ອບໃຈຫຼາຍໆເດີ ຜູ້ໃຫຍ່ທີ່ໂອນເງິນມາໃຫ້ ທີ່ຊື້ໝີ່ກັບໄຂ່ໃຫ້ຫຼານ. ຂໍໃຫ້ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ສ້າງໃຫ້ລຸກ ປຸກໃຫ້ຂຶ້ນ, ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ. 6 ແມັດໄປພຸ້ນໄດ້ຢູ່ ເພາະວ່າມັນບໍ່ຫຼາຍເດ້. ໄມ້ 6 ແມັດມັນມີຢູ່ ມັນໄວ້ໄດ້ ໄມ້ 48 ມັນບໍ່ຍາວ. 48 ໂອເຄຢູ່ 48 ເອີ ໄດ້ຢູ່ສ່ຳນັ້ນ. ໄມ້ຍາວປານນີ້ເນາະ ນີ້ມາຕັ້ງນີ້ ຕັ້ງເທິງ ຫຼືວ່າຕັ້ງລຽນເທິງໝົດນີ້ກໍໄດ້. ເອີ ລຽນ ນີ້ກໍລຽນແປ້ນນີ້ເນາະ. ແນວນັ້ນແຫຼະ ເພາະວ່າກໍລໍຖ້າ. ໂອ້ ຫຼັກຫັ້ນບໍ່ ດິນອ້າຍ ລໍພຽງຫຼັກໄມ້ນີ້ບໍ່? ເອີ ຫຼັກໄມ້ໂຕນີ້ ມັນ ໂອ້ ໂຕນີ້ກໍຈຳເປັນແຫຼະມາງ. ແຕ່ວ່າຊິມ້າງເລີຍກໍຢ້ານມັນບໍ່ແລ້ວຫັ້ນເດ້. ຖືວ່າພຽງນີ້ເນາະ ໄປພຸ້ນ ປະມານຢູ່ 8 ແມັດເນາະ 9 ເນາະ 90 ພຸ້ນແຫຼະ. ຮະ? ພໍດີ 10 ແມັດ 10 ແມັດຄູນ 10 ແມັດ. ຖືວ່າສ່ຳນີ້ດິນນ້ອງເພິ່ນ ພີ່ນ້ອງເພິ່ນຊື້ອັນນ່າ ໄຂ່ກັບໝີ່ ພໍໄດ້ບັນເທົາກິນກ່ອນ. ເປີດພາບມາກະເຂົ້າມາຫານ້ອງບົວວັນ ພີ່ນ້ອງເອີຍ ເພາະວ່າຕອນນີ້ກະເລື່ອງບ້ານນ້ອງເພິ່ນກໍຄືວ່າຍັງຕິດທີ່ວ່າສັ່ງຢູ່ ພີ່ນ້ອງເອີຍ ສັ່ງ ທີ່ວ່າສັ່ງໄມ້ຫັ້ນນະ ເພາະວ່າຍັງລໍຢູ່ ເພາະມັນເປັນຊ່ວງລະດູຝົນ ມັນຍາກແດ່ ພີ່ນ້ອງເອີຍ ເພາະວ່າກໍຍັງສັ່ງຢູ່ໄມ້ເພິ່ນ ແຕ່ມື້ນີ້ກໍເຂົ້າມາກໍເພາະວ່າມີທາງຜູ້ໃຫຍ່ເພິ່ນຝາກເງິນມາຫັ້ນແຫຼະ ພີ່ນ້ອງເອີຍ ໃຫ້ຊື້ແນວຢູ່ແນວກິນໃຫ້ນ້ອງບົວວັນກ່ອນ ພີ່ນ້ອງເອີຍ ເພາະວ່າຍັງລໍສັ່ງໄມ້ຢູ່ ເລື່ອງໄມ້ເລື່ອງບ້ານ ຍັງໄມ້ຢູ່ ໄມ້ 48 ແລ້ວກໍໄມ້ຂໍ້ 2 ເນາະ ໄມ້ຄາງ ໄມ້ຄື ແລະ ໄມ້ແປ້ນ ພີ່ນ້ອງເອີຍ ແຕ່ວ່າຍັງຫຼາຍເຕີບ ໂດຍ ຍັງຫຼາຍເຕີບຢູ່ ແຕ່ວ່າຍັງສັ່ງ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ມາກັບບ່າວມິກມື້ນີ້ ພີ່ນ້ອງເອີຍ ມາຫານ້ອງບົວວັນນີ້ແຫຼະ ເພາະວ່າບ່າວມິກກໍດົນເຕີບແລ້ວບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ອັບເດດຄັ້ງແລກ ໂດຍ ເປັນຄັ້ງແລກບ່າວມິກ ແຕ່ວ່າ ເຂົ້າມາເລີຍ ບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍ ເພາະວ່າບ່າວມິກຊ່ອງມີບັນຫາ ແຕ່ວ່າຕອນນີ້ກໍຍັງມີບັນຫາຢູ່ ບ່າວມິກ ກະວາງໂຄສະນາໄດ້ ສ້າງລາຍໄດ້ໄດ້. ເອີ ແຕ່ວ່າຍັງກຳລັງສ້າງລາຍໄດ້ຢູ່ ມີແຕ່ລໍທາງພິນຊ່ອງບ່າວມິກ ພີ່ນ້ອງເອີຍ. ໂອເຄ ໄປ ດຽວເອົາເຄື່ອງໄປໃຫ້ທາງນ້ອງເພິ່ນເລີຍ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງ. ແນວລະຢ່າງ ແນວລະຢ່າງ ພີ່ນ້ອງເອີຍ. ເພາະວ່າມັນຢ້ານນ້ອງເພິ່ນບໍ່ມີແນວຢູ່ແນວກິນແຫຼະ ພີ່ນ້ອງເອີຍ. ໄປພີ່ນ້ອງ ນ້ອງເພິ່ນເຮັດຫຍັງເດນໍ? ໂອ້ໂທ້ ເຊົ້າມື້ນັ້ນກໍຍັງຕາກຝົນຢູ່ພີ່ນ້ອງເອີຍ. ສະບາຍດີເດີ ນ້ອງບົວວັນ. ສະບາຍດີ. ເຮັດຫຍັງ? ສ້າງໝາກຖົ່ວ. ຖົ່ວຕາຍແລ້ວ. ສະບາຍດີ ນ້ອງບົວວັນ. ນ້ອງບົວວັນ. ສະບາຍດີຜູ້ໃຫຍ່ປ້າລຸງເດີ. ສະບາຍດີປ້າລຸງ. ເປັນຫຍັງຕາ ເປັນຫຍັງ? ບໍ່ ຖົ່ວດຳ. ນ້ອງເວົ້າບໍ່ຕີ. ໄດ້ແລ້ວ ສະບາຍດີນັ້ນແຫຼະ. ກິນເຂົ້າກິນນ້ຳລະ? ກິນ. ໄດ້ຫຍັງກິນມື້ນີ້? ກິນໜໍ່ໄມ້. ກິນແກງໜໍ່ໄມ້? ໂດຍ. ໂອ້ ໃຜແກງ? ພໍ່. ພໍ່. ແຊບບໍ່? ແຊບ. ເອີ ໂທ້ ແກງໜໍ່ໄມ້. ໜໍ່ໄມ້ອີ່ຫຍັງ? ບໍ່ຮູ້. ເອົ້າ ຢ່າວ່າແກງໜໍ່ໄມ້ບໍ່ຮູ້ເນາະ. ແກງໜໍ່ໄມ້ ໜໍ່ໄມ້ປ່ານີ້ບໍ່? ໂດຍ. ໜໍ່ໄມ້ປ່າ ໜໍ່ໄມ້ສັງໄພແຫຼະ ສ່ວນຫຼາຍແກງເນາະ. ໄພ ໄມ້ ໄພ. ຢາກມາບອກນ້ອງຫັ້ນແຫຼະ ເພາະວ່າມັນກະເປັນເວລາ 3 ມື້ແລ້ວ ບໍ່ໄດ້ມາຫານ້ອງເນາະ 3-4 ມື້ແລ້ວ. ເພາະວ່າຕອນນີ້ກໍຍັງ ລໍຖ້າຫັ້ນແຫຼະ ໄມ້ ເພາະວ່າມັນເປັນຊ່ວງລະດູຝົນ ມັນຢາກຍາກແດ່ ເພາະວ່າເພິ່ນເລື່ອຍເພິ່ນສ້າງເນາະ ບ່າວມິກເນາະ ມັນກະຊິດົນແດ່ອ້າຍ ມີແຕ່ລໍຖ້າເບິ່ງ ເພາະມັນກະ ຕອນນີ້ກະຍັງຕິດຕໍ່ທາງໄມ້ຢູ່ ແຕ່ວ່າໄດ້ຢູ່ດອກເລື່ອງໄມ້ ແຕ່ວ່າຖ້າຊິຄົບນີ້ກະຍັງບໍ່ຮູ້. ອ່ະ ບ່າວມິກໃຫ້ນ້ອງເພິ່ນຊື້ອັນນ່າ ໄຂ່ກັບໝີ່ ໃຊ່ ພໍໄດ້ບັນເທົາກິນກ່ອນ. ນັ່ງລົງເລີຍ. ຖ້າເປັນໄປໄດ້ ອັນຢາກໃຫ້ມັນບໍ່ເຂົ້າເປັນລະດູຝົນລະ ຫຼາຍ ຝົນແຮງ ມັນຊິຍາກ. ເພາະວ່າເຮົາກະ ມັນບໍ່ແນ່ນອນພີ່ນ້ອງເອີຍ ແຕ່ວ່າຖ້າສັ່ງມາມັນກະຄົບຢູ່. ເບິ່ງຕາມງົບ. ເພາະວ່າມັນງົບມັນກະບໍ່ພໍດອກ ຖ້າວ່າສັ່ງໃໝ່ມັນກະຍັງບໍ່ພໍ ຍັງຂາດຢູ່ພີ່ນ້ອງເອີຍ ແຕ່ວ່າສັ່ງມາກະໄດ້ເທື່ອລະໜ້ອຍຫັ້ນແຫຼະ ແຕ່ວ່າສ່ຳຍໍນີ້ຊະ ໄດ້ຢູ່ສ່ຳຍໍ ແຕ່ວ່າຖ້າສັ່ງໃໝ່ມານີ້ກະສ່ຳຍໍເນາະ ແຕ່ວ່າຄ່າສ້າງນີ້ກະຍັງອີກ ມັນຍັງຄ່າສ້າງ ເບິ່ງ ເພາະວ່າເຮົາ ຄັນເຮົາຊື້ມາປຶບນີ້ ເຮົາກະຕ້ອງໄດ້ເບິ່ງໄປອີກເນາະ ເບິ່ງຄ່າສ້າງຫັ້ນນະ ຄືທີ່ ມີງົບປະມານມາ ບໍ່ຮູ້ເນາະ. ໂດຍ ອັນນີ້ມັນກະເລັ່ງໄວກະບໍ່ໄດ້ ເລັ່ງຊ້າກະບໍ່ໄດ້ ເຮົາກະຕາມຜູ້ໃຫຍ່ເນາະ. ບາງທີກະເປັນປີກະມີ ບາງທີກະ 2-3 ປີ ບາງທີບໍ່ໄດ້ເລີຍກະມີ ເຮົາກະບໍ່ແນ່ນອນ ແຕ່ວ່າເງິນນີ້ຫັ້ນແມ່ນຊື້ໝົດເລີຍຫັ້ນນະ ຊື້ເຄື່ອງເຮືອນແມ່ນໝົດເລີຍ ເງິນຈຳນວນ ອັນນີ້ເທົ່າໃດວະ 14 ລ້ານເນາະ. ໂດຍ ຊື້ເສົາກະ 4 ລ້ານ 5 ຕອນນີ້ກະຍັງຢູ່ 9 ລ້ານ 5. 9 ລ້ານ 5. ຄິດໄລ່ ຄິດ ຊື້ໃໝ່ໝົດ. ໂດຍ 9 ລ້ານ 5 ນີ້ຊື້ໃໝ່ໝົດ ຄິດໄລ່ຢູ່ແລ້ວກະ ຖ້າວ່າພໍແມ່ນບໍ່ ກະບໍ່ພໍ ຍັງບໍ່ພໍ. ມີແຕ່ໄດ້ສ່ຳຍໍ ແບບວ່າຄ່າສ້າງ ຍັງຫຼາຍຢູ່ພີ່ນ້ອງເອີຍ ກະມາແຈ້ງທາງນ້ອງນີ້ແຫຼະ ແລ້ວກະທາງອ້າຍແດ່ ຊື້ຕາມງົບໄປກ່ອນເນາະ. ມີງົບສ່ຳໃດກະຊື້ສ່ຳນັ້ນ. ແມ່ນ ນີ້ກະຍັງສັ່ງໃໝ່ໝູ່ຢູ່ ກະຢ້ານອ້າຍທາງເອື້ອຍຍັງລໍຄອຍຫັ້ນນະ ເພາະວ່າເຮົາກະບໍ່ໄດ້ເຂົ້າມາເດ້ 2-3 ວັນ ຄິດວ່າແບບຫາຍໄປແວັບເລີຍ ກະບໍ່ໄດ້ຫາຍ ເພາະວ່າເຮົາສັ່ງໃໝ່ມັນກະຕ້ອງລໍນານຫັ້ນນະພີ່ນ້ອງເອີຍ ໄມ້ມັນແນວມັນຊ່ວງລະດູຝົນ ເຂົາເຈົ້າເລື່ອຍ ບາງທີມັນກະເນາະ ບ່າວມິກເນາະ ເສັ້ນທາງມັນຍາກແດ່ ແຕ່ວ່າໄດ້ກະດົນແດ່ ບາງທີກະທິດໜຶ່ງສອງທິດ. ລາຄາເນາະ ທີ່ໄມ້ມັນແພງ ໄມ້ມັນຖືກ ໄດ້ສ່ຳໃດກະດີອົກດີໃຈ. ມີແຕ່ເບິ່ງໄປນຳກັນ ມີແຕ່ຄອຍໄປຈັ່ງຊີ້ ເຮົາກະເລັ່ງລັດບໍ່ໄດ້ແຕ່ນີ້ ມີແຕ່ຄອຍໄປນຳກັນ ຄ່ອຍເປັນຄ່ອຍໄປຫັ້ນແຫຼະ ໄດ້ສ່ຳໃດກະເອົາສ່ຳນັ້ນແຫຼະ ເພາະວ່າເຮົາກະຂຶ້ນຕາມບຸນນ້ອງບົວວັນຫັ້ນນະ ຖ້າບຸນນ້ອງບົວວັນຫຼາຍກະສຳເລັດ ຄັນນ້ອງບຸນບົວວັນບໍ່ຫຼາຍກະບໍ່ສຳເລັດ ກະເປັນ ແລ້ວກະຂຶ້ນກັບຜູ້ໃຫຍ່ໃຈບຸນເພິ່ນເບິ່ງ ເພິ່ນອີ່ຕົນເຮົາ ແຕ່ວ່າທີມງານເຮົານີ້ຢາກຊ່ອຍ ຊ່ອຍຈົນແລ້ວພຸ້ນແຫຼະເນາະ ບ່າວມິກເນາະ ຖ້າວ່າເລື່ອງຊ່ອຍຫັ້ນນະ ຊ່ອຍຈົນແລ້ວພຸ້ນແຫຼະ ແຕ່ວ່າເຮືອນນີ້ມັນຊິເປັນ ໜ້າຈະ 6 ຄູນ 5 ເນາະ ເພາະວ່າເຄີຍຊ່ອຍກະ 6 ຄູນ 5 ຊິວ່າໃຫຍ່ກະໃຫຍ່ ຊິວ່ານ້ອຍກະນ້ອຍ ແຕ່ວ່າພໍດີນະ ເຮືອນນ້ອງອັນນັ້ນກະຍັງພໍດີເນາະ. 6 ຄູນ 5 ໝົດເລີຍ. ດຽວນີ້ເພາະວ່າ ຫຼາຍຫຼັງຢູ່ເດ້ ຫຼາຍຫຼັງ ມີແຕ່ ກະມີແຕ່ສ່ຳນັ້ນ ມີແຕ່ສ່ຳນັ້ນ. ບໍ່ຫຼາຍຄົນ ສາມຄົນ ມີແຕ່ 6 ຄູນ 5 ໝົດ. ຄວາມຍາວ 6 ແມັດ ຄວາມກວ້າງ 5 ແມັດ. ເຮືອນນ້ອງບອງ ນ້ອງສາລີ ຫຼາຍຫຼັງແຫຼະ ລວມໆກັນເນາະ ກະຊິເຮັດສ່ຳກັນໝົດ. ມີແຕ່ສ່ຳກັນໝົດ ຄວາມກວ້າງ ຄວາມຍາວກະສ່ຳກັນ ຕ່າງແຕ່ໝວດຊົງຊື່ໆ. ແມ່ນ ຫຼາຍໆຫຼັງເພິ່ນເຮັດກະລະບົບຮ້ອຍພຸ້ນໃດເນາະ ຄ່າໃຊ້ຈ່າຍເພິ່ນຫຼາຍ. ບໍ່ ເລື່ອງເຮືອນມັນກະບໍ່ຮອດ ແຕ່ວ່າເລື່ອງເຮືອນບໍ່ຮອດ ຄ່າສ້າງ ແລ່ນໄປເຈາະ ເຈາະສ້າງ ເປັນຕາມບຸນ. ແຕ່ວ່ານີ້ໄດ້ສ່ຳນີ້ກະໂອເຄ. ຖ້າອ້າຍມີກໍອ້າຍຄອຍຫາ. ກິນເຂົ້າກັບແກງໜໍ່ໄມ້. ໂດຍ. ມັກບໍ່ໄຂ່? ມັກ. ໄຂ່ກັບໝີ່ນີ້ມັກກິນ? ມັກ. ເຮັດແນວໃດໄຂ່ນີ້ ກິນເຮັດແນວໃດ? ຂົ້ວກິນ. ຂົ້ວເອົາ. ໂດຍ. ແບບບໍ່ໄດ້ຕົ້ມບໍ່? ຕົ້ມຊ້ຳບໍ່ໄດ້ກິນ. ເຄີຍ. ກິນ. ໂດຍ. ຕົ້ມກັບໝີ່ກັບຫຍັງກໍໂອເຄຢູ່ເດ້. ຕົ້ມໄຂ່ໃສ່ໝີ່. ພໍໄດ້ແບ່ງເບົາ ແບ່ງເບົາໃນຢູ່ແນວກິນລະ. ແຕ່ທາງເບິ່ງຫັ້ນແຫຼະ ຖ້າມື້ໃດໄໝ້ມາກໍມາໃໝ່. ເພາະວ່າຍັງ ນີ້ກໍມາແຈ້ງອ້າຍຫັ້ນແຫຼະ ຄືວ່າຫັ້ນແຫຼະ ເພາະວ່າຢ້ານ ກະເຮົາກໍຢ້ານທາງອ້າຍລໍຄອຍແຫຼະແດ່ ເພາະວ່າເຮົາກໍແນວ ເພາະວ່າມັນ ເຮົາກໍບໍ່ໄດ້ເຂົ້າມາເດ້ ມັນກໍປົກກະຕິແຫຼະພີ່ນ້ອງເອີຍ. ລົງໜ້າ ເນາະ ຕື່ມກະຖ້າໄໝ້ແດ່ຫັ້ນແຫຼະ. ມັນກໍສັ່ງມາ ມັນຍາກ. ກໍໂອເຄຢູ່ເນາະ ເພາະວ່າມັນຍາມຝົນນະ. ຖ້າສົມມຸດມານີ້ຊິປະຢູ່ໃສອີກບາດນີ້? ປະລຽນກັນນີ້ເລີຍບໍ່? ຖ້າໄມ້ມັນຊິຍາວເດ້ ໄມ້ ໄມ້ອັນນັ້ນ ໄມ້ 6 ແມັດນີ້ ຍາວ 6 ແມັດ. ປະຂ້າງພຸ້ນ. ປະທາງນີ້ເນາະ. ປະເບິ່ງຫັ້ນ. ປະຂ້າງ ປະຂ້າງນີ້ໂອເຄຢູ່. ລົດມາຈົນຮອດນີ້ບໍ່? ລົດຈຳເພງນີ້ລະລົດ. ປະນີ້ເນາະ ແຄມນີ້ເນາະ. ຖ້າປະແກ້ກໍຕ້ອງໄດ້ອອກແຫຼະເຄື່ອງ. ຕ້ອງໄດ້ອອກ. ອອກໝົດເນາະ. ມີແຕ່ຖ້າມື້ໃໝ່ມາຈຶ່ງເອົາອອກ. ບັດໃໝ່ມາ ລົບອອກ ເສຍດາຍກະໂປດນະ. ເສຍດາຍແຫຼະພີ່ນ້ອງເອີຍ. ບາງທີກະໜີອ້າຍປະຂ້າງນີ້ກ່ອນກໍໄດ້. ເພາະ ປະຂ້າງນີ້ກໍ ແຕ່ວ່າໄມ້ 48 ນີ້ແຫຼະ ມັນຊິຕັນທາງອີກ. ຖ້າວ່າໄມ້ 6 ແມັດນີ້ໄດ້ຢູ່ 6 ແມັດໄປພຸ້ນໄດ້ຢູ່ ເພາະວ່າມັນບໍ່ຫຼາຍເດ້. ໄມ້ 6 ແມັດມັນມີຢູ່ ມັນໄວ້ໄດ້ ໄມ້ 48 ມັນບໍ່ຍາວ. 48 ໂອເຄຢູ່ 48 ໄດ້ຢູ່ສ່ຳນັ້ນ. ໄມ້ຍາວມັນປະ ໄມ້ຍາວປະນີ້ເນາະ. ໄມ້ແປ້ນນຳແດ່ ໄມ້ແປ້ນປະນີ້ບໍ່ ປະເຕັງກັນບໍ່? ເສົາກໍໄດ້ ເຕັງກັນ. ຍາກ ເສົາ ຍາກອີກ ເພາະ ເສົາເຮົາຊິນຳໃຊ້ກ່ອນ. ແມ່ນ ເສົານີ້ບໍ່ຢາກໃຫ້ຫຍັງມາເຕັງເດ້ ມີແຕ່ຍໍເສົາຂຶ້ນມາຕັ້ງ. ເອົາເສົາ ຍໍເສົາຂຶ້ນແລ້ວກໍປະ. ຍໍເສົານີ້ມາຕັ້ງນີ້ ຕັ້ງເທິງ ຫຼືວ່າຕັ້ງລຽນເທິງໝົດນີ້ກໍໄດ້. ລຽນເທິງ ນີ້ກໍລຽນແປ້ນນີ້ເນາະ. ແນວນັ້ນແຫຼະ ເພາະວ່າກໍລໍຖ້າເບິ່ງ ຖ້າໄມ້ແປ້ນຫຍັງມາພີ່ນ້ອງເອີຍ. ມາຫານ້ອງເພິ່ນຄືເກົ່າແຫຼະ. ນ້ອງບົວວັນ ມື້ນີ້ໄປໃສມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ໂດຍ. ອໍ ຝົນຕົກພີ່ນ້ອງເອີຍ. ໄປສວນ ແມ່ລາວຊິໄປສວນ ໄປນຳແມ່ສວນ ຫັກຝົນຕົກ. ຝົນຕົກ ຝົນຕົກລັດໜ້າກ່ອນ. ບໍ່ແມ່ນ ສວນຢາງ. ໂອ້ ສວນຢາງ. ແລ້ວຍັງປູຢາງ. ໂດຍ. ປູຢາງການນີ້. ໂດຍ. ເທິງບໍ່? ບໍ່ເທິງກະຊ່ວຍແມ່ຫັ້ນແຫຼະ. ໜ້າຈະເທິງ. ຫັ້ນກໍບໍ່ມີຕອນນີ້ ບ່ອນອື່ນບໍ່ມີດິນ. ສົມມຸດວ່າຕັ້ງ ໃສຊິຕັ້ງບັດນີ້ ສົມມຸດວ່າໄດ້ຕັ້ງຫັ້ນນະ. ສົມມຸດເນາະ ສົມມຸດວ່າມີ ຖ້າມີມັນຕັ້ງຢູ່ຫັ້ນເນາະ ມັນນີ້ລົກອອກໄດ້ເບິດເນາະ. ໂອ້ ຫຼັກຫັ້ນບໍ່ ດິນອ້າຍ ຫຼືພຽງຫຼັກໄມ້ນີ້ບໍ່? ຫຼັກໄມ້ຕົວນີ້ ມັນ ໂອ້ ຕົວນີ້ກໍຈຳເປັນແຫຼະມາງ. ແຕ່ວ່າຊິມ້າງເລີຍກໍມັນບໍ່ ຢ້ານມັນບໍ່ແລ້ວຫັ້ນເດ້. ຖືວ່າພຽງນີ້ເນາະ ໄປພຸ້ນ ປະມານຢູ່ 8 ແມັດເນາະ 9 ເນາະ 90 ພຸ້ນແຫຼະ. ຮະ? 10 ແມັດ. ພໍດີ 10 ແມັດ 10 ແມັດຄູນ 10 ແມັດ. ຖືວ່າສ່ຳນີ້ດິນນ້ອງເພິ່ນ ພີ່ນ້ອງເອີຍ. ໄປນີ້ກະ ປັນກັນ. ໄປນີ້ກະດິນນ້ອງເພິ່ນ ຖືວ່າພຽງ ເອົ້າ ມັນນີ້ຍັງບໍ່ມີຜົນລະປູກ ຜົນຜະລິດ ເຮົາກໍຂໍປູກ ຂໍປູກ ປູກ ວ່ານ້ອງເພິ່ນຕັ້ງເຮືອນກໍແລ້ວແລ້ວເນາະ. ກໍງາມຢູ່ມັນນີ້ພີ່ນ້ອງ ງາມກວ່າມັນບ່າວສາຍອີກ. ໄປເບິ່ງແລ້ວບໍ່? ຍັງບໍ່ທັນໄປເບິ່ງຊ້ຳ ຄາແຕ່ວຽກງານຫຼາຍ. ຖືວ່າຕັ້ງນີ້ມັນກະຄາເຮືອນນີ້ຄືເກົ່າແຫຼະເນາະ. ເຮືອນມັນກໍຈຳເປັນ. ມາວ່າໄດ້ຍໍກໍຈຳເປັນໄດ້ຍ້າຍ. ຄັນຍໍມັນຈຳເປັນຍ້າຍແຫຼະເນາະ ຄັນມີຍໍເນາະ. ພີ່ນ້ອງເອີຍ ທາງເບິ່ງຫັ້ນແຫຼະ ງົບ ຖ້າວ່າງົບມັນມາເລື້ອຍໆ ກໍຈະໄດ້ເຮັດໄວເນາະ. ຖ້າງົບມາເລື້ອຍໆ ກໍໄດ້ເຮັດໄວ ແຕ່ວ່ານີ້ຫັ້ນເທົ່າແຕ່ຍໍ ຍັງຄ່າຊ່າງແດ່ ຫຼາຍລ້ານເຕີບ. 40 50 60 70 ນະ. ໂດຍ ປະມານນັ້ນແຫຼະ ເພາະວ່າເຄື່ອງມັນແພງ. ປົກກະຕິເຮືອນກໍປະມານນັ້ນ ເພື່ອຊິ ແຕ່ວ່າເຮົາບໍ່ຮັບປະກັນວ່າຊິໄດ້ຍໍຫຼືບໍ່ ບໍ່ໄດ້ຍໍຫັ້ນນະ. ອັນນີ້ມັນກໍຂຶ້ນກັບຜູ້ໃຫຍ່ ຜູ້ໃຫຍ່ເພິ່ນຢູ່ຕົ້ນສົງສານນ້ອງບົວວັນ ຢາກມີເຮືອນຢູ່ກໍນ້ອງວັນກໍໄດ້ ຖ້າບໍ່ມີກໍມີແຕ່ຊື້ໄມ້ມາປະໃນນີ້ກໍປະຊື່ໆແຫຼະ ອ້າຍເອີຍ ເຮັດໄດ້ເນາະ. ເຮົາກໍມັນບໍ່ອັນນັ້ນເດ້. ຖືວ່າດິນນີ້ສ່ຳນີ້ເນາະ ແມ່ນຂາດລຽບຮ້ອຍ ເລື່ອງດິນບໍ່ມີບັນຫາຫຼາຍເນາະ. ໂດຍ ບໍ່ເປັນຫຍັງ ເລື່ອງດິນບໍ່ມີບັນຫາ ຕັ້ງໄດ້ ຕັ້ງເຮືອນໄດ້ ຍົກຕັ້ງມາໄດ້ປຶບ ຖາວອນ ຫຼືວ່າຖາວອນ ຕັ້ງ ຖາວອນໄດ້ ຕັ້ງເຮືອນປຶບແມ່ນໂອເຄເລີຍ ແບບວ່າບໍ່ມີບັນຫາໃນການ ຫຼືວ່າໃນການສ້າງບ້ານນະ. ແຕ່ວ່າສ່ວນຫຼາຍຖ້າເຮົາບໍ່ເວົ້າເລື່ອງດິນນີ້ ມັນແບບເຮົາສ້າງບ້ານປຶບ ເພິ່ນຊິມາມ້າງເຮືອນຫັ້ນນະ ມັນ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງເລື່ອງດິນ. ຖືວ່າຖາວອນ ເລື່ອງດິນຖືວ່າຂາດ ກັນແລ້ວ ບໍ່ຂາດ ຖືວ່າດິນຂາດແຄນເລີຍເນາະ. ຖືວ່າຈົບເລີຍ ແມ່ນບໍ່ມີບັນຫາຫຍັງ. ຖ້າຕັ້ງແມ່ນກໍຕັ້ງໄດ້ເລີຍພີ່ນ້ອງເອີຍ. ປະມານນັ້ນແຫຼະ. ພີ່ນ້ອງເອີຍ ມີແຕ່ລໍເບິ່ງ ລໍເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ. ສັ່ງໄມ້ກ່ອນ ເຫຼືອ 9 ລ້ານ 5 ໂດຍ 9 ລ້ານ 5 ງົບນ້ອງບົວວັນ. ໄລ່ເບິ່ງ ໂດຍ ໂຕຫຼັກໆກ່ອນ. ໜ້າຈະຊື້ໂຕຫຼັກໆ ຕົວທີ່ຍໍ ຖ້າ ໂຕຫຼັກໆກໍຄືໄມ້ ອັນນ່າ ໄມ້ຂັດ ຂັດໄມ້ ຖ້າເຮົາຊື້ ສົມມຸດວ່າ ຖ້າເຮົາຊື້ອັນນັ້ນໄມ້ ອັນນັ້ນໄມ້ທີ່ຍໍໄດ້ແລ້ວ ມັນກໍຕ້ອງຕາມມານີ້ຊ່າງ ມັນກໍຕ້ອງມີຊ່າງ ຄັນເຮົາເອງນີ້ບໍ່ແລ້ວ. ຊ່າງກະໜັກ 16 ລ້ານ ຊ່າງກະລະບົບ 16 17 ລ້ານ ພີ່ນ້ອງເອີຍ. ເທື່ອອ້າຍແດງນະ ກໍສິບ 5 ຄູນ 6 ໄດ໋ ຍັງສ່ຳນີ້. ຖ້າໃຫຍ່ກວ່ານີ້ກໍລາຄາຕ່າງອີກ ລາຄາກໍແຮງຊິແພງ. ນີ້ກໍເຮັດບ້ານນ້ອງພິນ ນ້ອງພິນກໍໜ້າຈະບໍ່ຮູ້ວ່າສຳເລັດຫຼືບໍ່ ມັນກໍດົນເຕີບແຫຼະ ບ້ານນ້ອງພິນກໍ ນ້ອງບໍ່ມິກເນາະ. ແຕ່ບ້ານນ້ອງຈັນທະນາ ຄືບ້ານງົບນ້ອງຈັນທະນາກໍອາດຊິໄວແດ່ ມັນໄວແດ່ ມັນຫຼາຍຜູ້ໃຫຍ່. ພີ່ນ້ອງເອີຍ ແຕ່ບຸນນ້ອງບົວວັນ ຊື່ໆໃສໆ ນ້ອງເພິ່ນກໍ ໂດຍ ຖືວ່າເປັນຄົນທີ່ວ່າບໍ່ມັກປາກປານໃດພີ່ນ້ອງ ຖ້າຖາມຈຶ່ງຊິຕອບ. ນ້ອງເພິ່ນເປັນຄົນແບບວ່າຊຶ້ງໆນະພີ່ນ້ອງເອີຍ. ມີໝູ່ຫຼິ້ນຢູ່ບໍ່? ມີ ມີບໍ່? ໜ້າຈະມີຫຼາຍຢູ່ໝູ່ເນາະ. ເບິ່ງຄືບໍ່ປາກບໍ່ຕີງ. ມີບໍ່? ຖ້າໄປນຳ ຫຼິ້ນນຳໝູ່ນີ້ກໍປາກຢູ່ບໍ່? ປາກ. ຮຽນເນາະ. ນ້ອງຢູ່ຮຽນ ມີແຕ່ປະມານນັ້ນເດີອ້າຍເດີ. ໂດຍ. ມາຫາມາຢາມຫັ້ນແຫຼະ ຫຼືວ່າມາບອກຫັ້ນແຫຼະ ເພາະວ່າມັນກະຍັງສັ່ງຫັ້ນແຫຼະ ຢ້ານ ເພາະວ່າຢ້ານລໍຄອຍ ເຮົາກໍລໍຄອຍຕາມໄມ້ຫັ້ນແຫຼະ ແນວໄມ້ເຮົາສັ່ງຫັ້ນເດ້. ເນາະ ຖ້າໄມ້ມາເຮົາກໍໄດ້ເຂົ້າມາອັບເດດຫັ້ນນະ ແລ້ວກໍມາຈ່າຍເງິນໃຫ້ເຫັນນຳກັນຫັ້ນແຫຼະ. ມີຈັ່ງຊັ້ນໃຫ້ທາງ ອັບເດດຕະຫຼອດເນາະ. ໂດຍ ອັບເດດຕະຫຼອດ. ເນາະ. ໄປນັ່ງຢູ່ຕຽງມັນ ໃຫ້ມີແຕ່ ພໍ່ແມ່ຍັງບໍ່ມັກປາກປານໃດ. ພີ່ນ້ອງເອີຍ ຈະປະມານນີ້ພີ່ນ້ອງເອີຍ ມາແຈ້ງນ້ອງບົວວັນກ່ອນ ຫຼືວ່າມາຊື້ແນວຢູ່ແນວກິນໃຫ້ນ້ອງເພິ່ນແດ່ພີ່ນ້ອງເອີຍ ພໍນ້ອງເພິ່ນໄດ້ກິນ. ມີແຕ່ປະມານນັ້ນພີ່ນ້ອງ ມີແຕ່ໃຫ້ທາງ ນ້ອງບົວວັນ ແລ້ວກະທັງອ້າຍເອື້ອຍ ຂອບອົກຂອບໃຈ. ນີ້ກໍຈະເປັນເງິນຈາກ ໂດຍພໍ່ບຸນທົງຫັ້ນແຫຼະ ຜູ້ທີ່ເພິ່ນຊ່ວຍເຫຼືອຊື້ເສົາ ຊື້ເຄື່ອງໄມ້ນີ້ແຫຼະ ແຕ່ວ່ານີ້ເພິ່ນຝາກມາຊື້ອັນນີ້ ແນວຢູ່ແນວກິນ ໃຫ້ຢ້ານນ້ອງບົວວັນບໍ່ມີແນວຢູ່ແນວກິນ ແລ້ວເພິ່ນກໍເບິ່ງຕິດຕາມຫັ້ນແຫຼະ. ມີໃຫ້ທາງນ້ອງບົວວັນ ຫຼືວ່າອ້າຍກໍໄດ້ ຫຼືວ່າໃຫ້ອ້າຍກ່ອນກໍໄດ້ ຫຼືວ່ານ້ອງບົວວັນກ່ອນກໍໄດ້ ຫຼືວ່າໃຫ້ນ້ອງວັນຈົບບາດດຽວເລີຍກໍໄດ້. ໂດຍ ຂອບໃຈຫຼາຍໆເດີ້ ຜູ້ໃຫຍ່ທີ່ໂອນເງິນມາໃຫ້ ທີ່ຊື້ໝີ່ກັບໄຂ່ໃຫ້ຫຼານ ຂໍໃຫ້ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສ້າງໃຫ້ລຸກ ປຸກໃຫ້ຂຶ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ. ສາທຸ. ຖືວ່າບໍ່ສະດຸດເລີຍ. FC ກໍຄອມເມັນມາຫຼາຍຢູ່ ໂອ້ ນ້ອງບົວວັນຄືວ່າອວຍພອນເກັ່ງແທ້ ພອນງາມ. ຮຽນເກັ່ງ ພໍໄປໄດ້. ຖືວ່າແບບຮຽນນີ້ ຫຍັງເອີ້ນວ່າປອງຫັ້ນນະ ຄູສອນກໍຄືຊິປອງ ອວຍພອນເກັ່ງ. ແມ່ນ ອວຍພອນເກັ່ງ. ໜ້າຈະມັກວິຊາພາສາລາວເນາະ ແມ່ນບໍ່ ນ້ອງວັນ? ສົງສານເນາະ. ມີແຕ່ເອົາໄປເກັບໄປມ້ຽນໄຂ່. ກິນຍາມຈຳເປັນ ບໍ່ມີແນວກິນ. ນັ້ນແຫຼະ ມີແນວກິນ ມີແນວກິນ ເອົາໄວ້ ໃຈນຳພວກບ່າວທີມງານ. ໂດຍ ພໍ່ບຸນທົງເພິ່ນຊື້ມາໃຫ້. ບໍ່ມີຕິດໄມ້ຕິດມືມາກໍຢາກມາອັບເດດເນາະ. ໂດຍ ແຕ່ວ່າບາງເທື່ອ ໂດຍ ບາງເທື່ອກໍມີ ບາງເທື່ອກໍບໍ່ມີເດ້ ພວກເຮົາມາ ຄືບ່າວມິກກໍບາງມື້ກໍມີ ບາງມື້ກໍບໍ່ມີເນາະ ບ່າວມິກເນາະ. ກໍບໍ່ມີ ເຮົາຊິມີ ແມ່ນ ຕະຫຼອດ ແຕ່ວ່າເຮົາຢາກມາອັບເດດ ມາອັບເດດ ແລ້ວມາໃຫ້ຜູ້ໃຫຍ່ໃຈບຸນ ໄດ້ເຫັນ ແລ້ວກໍ FC ເພິ່ນໄດ້ຕິດຕາມຂ່າວໆເນາະ ເພິ່ນ ຄວາມເປັນຢູ່ເປັນມາ ເນາະ. ປະມານນັ້ນ. ໂດຍ ຖ້າວ່າຂາດການອັບເດດນີ້ກໍອາດຈະບໍ່ມີໄດ໋. ຖ້າຂາດການ ບໍ່ມີງົບມາເດ້ ອັບເດດນີ້ກໍມັນບໍ່ມີຊ່ອງທາງທີ່ເຮົາແບບ ຊ່ອງທາງ ທີ່ເຮົາຄິດວ່າປ່ອຍວາງເລີຍຈາກຄອບຄົວນັ້ນ ມັນຊິເປັນອັນນັ້ນ ຖ້າບໍ່ໄດ້ມາ. ທີມງານເຮົາຍັງມາອັບເດດຕະຫຼອດ ມັນກໍບໍ່ວັນໜຶ່ງກໍວັນໜຶ່ງເນາະ. ໂດຍ ຖ້າບໍ່ມີກໍໄປເບິ່ງນຳກັນແຫຼະ ເຮົາກໍສູ້ໄປນຳກັນ. ໂດຍ ຖ້າບໍ່ມີກໍບໍ່ວ່າກັນ ມັນເປັນ ເພາະວ່າເຮົາບໍ່ໄດ້ຮຽກຮ້ອງວ່າຂໍເດ້. ໂດຍ ອີງຕາມເພິ່ນໃຈສັດທາ. ແມ່ນ ທີ່ຈະຊ່ອຍເຮົາ ຄືອີດູສົງສານເຮົາ. ໂດຍ ຈະຊ່ອຍເຮົານະ. ແມ່ນ ຖ້າເຮົາໄປຮຽກຮ້ອງຂໍຢາກໄດ້ນຳເພິ່ນ ກໍເພິ່ນອາດຈະເປັນໄປບໍ່ໄດ້ເນາະ. ໂດຍ ເລື່ອງນີ້ມັນກໍຂຶ້ນຕາມບຸນບາລະມີ ບາລະມີຂອງເຮົາ. ຂອງນ້ອງບົວວັນ ຂອງເອື້ອຍອ້າຍຫັ້ນແຫຼະ. ຜູ້ໃຫຍ່ໃຈບຸນເພິ່ນເຫັນແລ້ວເພິ່ນຢາກຊ່ອຍ ຄືທີມງານນີ້ມີແຕ່ເປັນສະພານບຸນມາຊື່ ໆ. ແມ່ນ ໂດຍ ສະພານບຸນໃຫ້ເພິ່ນຫັ້ນແຫຼະ ຜູ້ໃຫຍ່ໃຈບຸນເນາະ ທີ່ຈະເຂົ້າມາຊ່ວຍເຫຼືອທາງຄອບຄົວເນາະເພິ່ນ. ເນາະ ຄວາມຍາກຈົນເນາະ. ມີແຕ່ນັ້ນເດີ ເດີ. ໂດຍ ໂດຍ ມີແຕ່ວ່າຢູ່ດີມີແຮງ ທາງເຮົາກໍຊິອອກເມືອກ່ອນ ມີຫຍັງກໍຊິເຂົ້າມາອີກບາດນີ້. ເຂົ້າມາອັບເດດຕໍ່ແຫຼະ. ບາຍບາຍ ນ້ອງບົວວັນ ມາໃໝ່ ຢູ່ດີມີແຮງເດີ. ສູ້ໆ ທາງເຮົາກໍຊິພະຍາຍາມເລື້ອຍໆແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ບ່າວມິກ ອອກເດີນທາງເດີ ເດີ ຢູ່ດີມີແຮງ. ໂດຍ ບໍ່ເປັນຫຍັງ ຢູ່ດີມີແຮງພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກະບ່າວຊາຍກັບບ່າວມິກກະຊິຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ. ເປັນຈັ່ງໃດກະຝາກຕິດຕາມບ່າວຊາຍ ແລ້ວກະບ່າວມິກ ສອງອ້າຍນ້ອງ ໄປພ້ອມໆກັນເດີພີ່ນ້ອງເດີ. ເປັນຈັ່ງໃດກະສູ້ໄປນຳກັນພີ່ນ້ອງເອີຍ. ກ່ອນອື່ນກະຂໍຂອບໃຈທາງພໍ່ບຸນທົງ ທີ່ໃຫ້ບ່າວຊາຍເປັນສະພານບຸນໃຫ້ໃນຄັ້ງນີ້. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີພໍ່ເດີ. ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍໃຫ້ໄດ້ແກ້ວມະນີໂຊກ ໂທດກໍຢ່າມາບຽດບຽນ ກະດຽດກັນໄດ້ກໍຢ່າມາໃກ້ ພີ່ນ້ອງເອີຍ. ເອົາ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ.